ຕອນນີ້ບ່າວເພັດກຳລັງເດີນທາງຂຶ້ນພູເດີທຸກຄົນເດີເນາະ. ເບິ່ງນີ້ ພູແບບວ່າຢູ່ໄຮ່ພີ່ນ້ອງບ້ານເຮົາເອງໄດ໋ນີ້ເນາະ. ໄຫວເຮືອເນາະ ບ່າວເພັດກະຖ່າຍຄລິບຕາມທຳມະຊາດນ້ຳເຊບ້ານຂ້ອຍເອງເນາະ. ບ່າວເພັດກະຂ້າມເຊຊິໄປຖ່າຍຄລິບຢູ່ພູຜາປ່າດົງໄດ໋ ບໍ່ແມ່ນວ່າຂ້າມເຊວ່າໄປເຮັດວຽກ ບໍ່ແມ່ນເນາະ. ບ່າວເພັດກະໄປຖ່າຍຄລິບຊື່ໆເນາະ. ພໍ່ກະໄປວຽກພໍ່ໄດ໋ເນາະ ພໍ່ກະໄປທຳມາຫາກິນເນາະ ແຕ່ບ່າວເພັດກະໄປຖ່າຍຄລິບຊື່ໆເນາະທຸກຄົນເນາະ. ອັນນີ້ກະບັນຍາກາດຕອນເຊົ້າ ທ້ອງຟ້າຍິ້ມແຍ້ມແຈ່ມໃສເນາະ ເພາະວ່າບ່າວເພັດກະດີໃຈຫຼາຍທີ່ໄດ້ຂ້າມເຮືອກັບພໍ່ເນາະຕອນນີ້ ເພາະວ່າຂຶ້ນພູກະມີຄວາມສຸກຄົນດຽວກະໄດ້ຂຶ້ນເນາະ ຖືນ້ຳຖືເຂົ້າເນາະ ບ່າວເພັດກະໄດ້ເນາະ. ເວລາຍ່າງໄປຍ່າງມານີ້ ຫິວເຂົ້າຫິວນ້ຳນີ້ ຂຶ້ນພູນີ້ ເມື່ອຍກະກິນເນາະ. ສ່ວນຫຼາຍນີ້ບ່າວເພັດນີ້ເຂົ້າບໍ່ໄດ້ກິນກະໄດ້ທຸກຄົນ ມື້ໜຶ່ງ ຖ້າກິນແຕ່ເຊົ້າແລ້ວເນາະ ອົດໄດ້ ແຕ່ວ່ານ້ຳນີ້ຖ້າອົດບໍ່ໄດ້ແຫຼະ ຖ້າບໍ່ມີນ້ຳນີ້ອົດບໍ່ໄດ້ອີ່ຫຼີເນາະ. ອັນນີ້ກະຄືພໍ່ພາຍເຮືອເດີ ກັບໝາໂຕໜຶ່ງເນາະ ໝາກະໝາຂ້ອຍເອງແຫຼະ ໝາກະໄປນຳພໍ່ເນາະ ໝາບໍ່ໄດ້ໄປກັບຂ້ອຍເນາະ. ຕອນນີ້ກະໃຫ້ FC ທຸກຄົນໄດ້ເຫັນວ່າທ້ອງຟ້າເປີດໂອກາດຍິ້ມແຍ້ມແຈ່ມໃສ ມ່ວນຫຼາຍຕອນເຊົ້ານີ້ ບັນຍາກາດດີເນາະທຸກຄົນເນາະ. ບ່າວເພັດກະຖ່າຍຄລິບແບບຂີ່ເຮືອຂ້າມເຊລະນອງບ້ານເຮົາເນາະ ບ້ານຂຸນສີ ເມືອງນອງ ແຂວງສະຫວັນນະເຂດ ທຸກຄົນ ອາໄສຊີວິດຕາມທຳມະຊາດບ້ານເຮົາເນາະ. ອັນນີ້ກະຄືວ່າບ່າວເພັດຊົນເຜົ່າມັງກອງເດີເນາະ ສູ້ຊີວິດຕາມທີ່ຕົວເອງຕ້ອງການ ສູ້ຊີວິດຕາມຝັນທີ່ຕົວເອງຝັນ. ເອົາ ຕອນນີ້ບ່າວເພັດກະຂຶ້ນແລ້ວເນາະ ຂ້າມໄດ້ແລ້ວ ຈອດເຮືອແລ້ວ ແລ້ວກະຢູ່ແຄມເຊແລ້ວ ມັດເຮືອແລ້ວ ຖ່າຍຄລິບຕອນຂຶ້ນຕອນນີ້ ຕອນຍ່າງເນາະ. ບັດນີ້ພໍ່ກະໄປກ່ອນ ພໍ່ກະມີວຽກພໍ່ເນາະ ແລະ ບ່າວເພັດກະຄ່ອຍຖ່າຍຄລິບ ແລ້ວກະຄ່ອຍໄປຄ່ອຍຍ່າງ ຖ່າຍທຳມະຊາດບ້ານເຮົາກ່ອນເນາະ ແຄມເຊເນາະ. ແລະ ອັນນີ້ກະຄືວ່າສວນບິກພີ່ນ້ອງ ບ່າວເພັດຍ່າງໄປຂຶ້ນພູ ແລ້ວກະໄດ້ເຫັນສວນບິກພີ່ນ້ອງປູກທາງນີ້ເນາະ ງາມໆໜຶ່ງ. ອັນນີ້ກະຍ່າງໄປຂຶ້ນພູແລ້ວທຸກຄົນເອີຍເນາະ ສຸດຍອດ ສຸດຍອດ. ຕອນນີ້ກະຢູ່ໄຮ່ພີ່ນ້ອງແລ້ວທຸກຄົນ. ໂອ້ຍ ບັນຍາກາດດີຫຼາຍ ເບິ່ງໄຮ່ບັກກວ້າງໆໜຶ່ງເນາະ. ຢູ່ບ້ານນອກບ້ານນາກະແບບນີ້ແຫຼະ ອາໄສຊີວິດຕາມທຳມະຊາດບ້ານເຮົາທຸກຄົນ. ແມ້ວ່າເຮົາກະໃຊ້ຊີວິດໃຫ້ມັນສະບາຍໆເນາະ ເວລາທຳມາຫາກິນບໍ່ ມັນງ່າຍໆ ຖ້າເຮົາດຸກະໄດ້ກິນເນາະ ຖ້າບໍ່ດຸກະຄືວ່າແຫຼະ ເຮົາກະບໍ່ໄດ້ກິນ ຢູ່ໃສກະຄືກັນເນາະ ບໍ່ວ່າຈະຢູ່ບ້ານຢູ່ເມືອງເນາະ. ແຕ່ວ່າເຮົາຢູ່ບ້ານນອກບ້ານນານີ້ ຄັນເຮົາດຸ ມັນມີຫຼາຍຢ່າງຫຼາຍແນວ ເຮົາໄປຫາກິນໄດ້ທຸກຄົນເນາະ. ເຮົາໄປໃສ່ມອງກະໄດ້ປາ ໄປໃສ່ອາກັບເນາະ ກະໄດ້. ຢູ່ບ້ານນອກບ້ານນານີ້ ທຳມາຫາກິນສະບາຍໆເນາະທຸກຄົນເນາະ. ບ່າວເພັດກະມື້ນີ້ບໍ່ໄດ້ມີຫຍັງເນາະ ມີແຕ່ໄປຖ່າຍຄລິບຊື່ໆເດີທຸກຄົນເດີເນາະ. ໄປກະຢາກໄປໄກເຕີບເນາະ ໄປແບບວ່າເລາະທ່ຽວພູຜາປ່າດົງ ແຖວເຂດພູດອຍບ້ານເຮົາເອງນີ້ແຫຼະເນາະ. ນີ້ກະຄືວ່າທຳມະຊາດບ້ານເຮົາ ປ່າບ້ານເຮົາເນາະ. ເບິ່ງຈັກໜ້ອຍຊິຖ່າຍໃຫ້ເບິ່ງວ່າບ້ານຂ້ອຍທຸກຄົນ ໃຫ້ເຫັນວ່າເບິ່ງບ້ານຂ້ອຍ ເບິ່ງພຸ້ນແຫຼະ ເຫັນບໍ່ ແຕ່ລະຫຼັງຄາເຮືອນເຫັນບໍ່ເນາະ. ແຕ່ວ່າມັນໄກເຕີບແລ້ວເນາະ ບ່າວເພັດຍ່າງໄປນີ້ ບ່າວເພັດກະຢູ່ພູສູງໆນີ້ ເຫັນບ້ານຕົວເອງແລ້ວ ໂອ້ຍ ສຸດຍອດແລ້ວທຸກຄົນເນາະ. ເຫັນບໍ່ ເຫັນບໍ່ ບ້ານຂ້ອຍແລ້ວໂຕນັ້ນແຫຼະທຸກຄົນເນາະ. ບ່າວເພັດກະກຳລັງຖ່າຍຄລິບຕາມທຳມະຊາດນີ້ ມື້ນີ້ໄປເບິດມື້ເລີຍນະ ໄປທາງນີ້ເນາະ. ໂອ້ ສຸດຍອດຫຼາຍທຸກຄົນ. ແລ້ວກະຍ່າງໄປນີ້ເບິ່ງ ໂອ້ ອັນນີ້ກະໄປໄກເຕີບແລ້ວໃດເນາະ ເພາະວ່າບ່າວເພັດກະໄປ ຍ່າງໄປແລ້ວກະຖ່າຍນິດດຽວກະອັດອີກເນາະ ປິດຄລິບແລ້ວກະຖ່າຍຕໍ່ ເພາະວ່າບໍ່ຄືໄອໂຟນເນາະ ອັນນີ້ກະແອນດຣອຍ ມັນຍາກທຸກຄົນ. ເວລາເຮົາຖ່າຍຄລິບນີ້ ໂອ້ຍ ເຮົາຢາກໄດ້ຄລິບງາມນີ້ ມັນບໍ່ໄດ້ງ່າຍເນາະ ຄັນບໍ່ຄືໄອໂຟນເນາະ ເຮົາຖ່າຍແລ້ວກະຍ່າງໄປກະໄດ້ທຸກຄົນ. ແຕ່ວ່າບ່າວເພັດກະຄືວ່າແຫຼະ ຢູ່ບ້ານນອກບ້ານນາ ເພາະວ່າຫາເງິນບໍ່ເກັ່ງວ່າຊັ້ນເນາະ ເກີດມາແລ້ວຄອບຄົວມັນທຸກມັນຍາກ ອັນນີ້ກໍດີໃຈແລ້ວທີ່ພໍ່ແມ່ສົ່ງເສີມໄດ້ໂທລະສັບທຳມະດາ ແອັບໂປ້ທຳມະດາ ແອນດຣອຍທຳມະດານີ້ກໍດີໃຈ ມີຄວາມສຸກຫຼາຍ. ໂອ້ຍ ທຸກຄົນເອີຍ ຕອນນີ້ບ່າວເພັດຍ່າງໄປກະລົ້ມຢຽບກົມ ໄມ້ສ້ຽວບ່າວເພັດກະຂາດແລ້ວເບິ່ງນີ້. ດີໃຈທີ່ໂທລະສັບແບບວ່າມັນບໍ່ໄດ້ແຕກເນາະ ແລະ ຕົວເອງກະປອດໄພດີ ຂາດແຕ່ໄມ້ສ້ຽວນີ້. ໂອ້ຍ ທຸກຄົນເອີຍ ແບບວ່າບ່າວເພັດຍ່າງໄປແລ້ວກະບໍ່ເຫັນຂຸມ ຖ່າຍຄລິບພ້ອມເນາະ ເບິ່ງໄປກະໄກເຕີບຄົນດຽວໄດ໋ເນາະ. ໂອ້ຍ ມື້ນີ້ໄປກະໄກເຕີບແລ້ວທຸກຄົນ. ຕອນນີ້ກະຍ່າງຂຶ້ນພູແລ້ວເລື້ອຍໆເນາະ ເພື່ອຊິໄດ້ຄລິບບ່ອນທີ່ສວຍງາມທຳມະຊາດບ້ານເຮົາທຸກຄົນເນາະ. ມັນບໍ່ໄດ້ງ່າຍເດ້ ບ່າວເພັດຍ່າງໄປກະຍັງລົ້ມເນາະ. ບໍ່ໄດ້ຂີ່ລົດເດ້ ຄັນຂີ່ລົດນີ້ບໍ່ວ່າຊ້ຳເນາະ ແຕ່ບໍ່ເປັນຫຍັງ ບ່າວເພັດກະຍັງສູ້ໄດ້ທຸກຄົນ. ຍັງໄປເຖິງພູທີ່ບ່າວເພັດຢາກຖ່າຍເບິ່ງ ຈັກໜ້ອຍກະຮອດ. ອັນນີ້ກະກຳລັງຍ່າງໄປຂຶ້ນພູເນາະ. ຕອນນີ້ກະຖ່າຍຕາມທຳມະຊາດບ້ານເຮົາ ກຳລັງຂຶ້ນ ແລ້ວກະຖ່າຍເບິ່ງ ຍ່າງເອົາ. ບໍ່ແມ່ນວ່າບ່າວເພັດກະໄປເຮັດຫວາຍ ໄປເຮັດນັ້ນເຮັດນີ້ ບໍ່ແມ່ນ. ບ່າວເພັດກະມີແຕ່ໄປຖ່າຍຄລິບຊື່ໆເດີທຸກຄົນເດີ. ແຕ່ລະມື້ກະແບບວ່າບ່າວເພັດກະເຮັດຄລິບແບບວ່າສະໝ່ຳສະເໝີແບບນີ້ແຫຼະເນາະ. ຕັ້ງແຕ່ບ່າວເພັດເລີ່ມເປີດຊ່ອງໃໝ່ໆເນາະ ກະບໍ່ເຄີຍແບບວ່າບໍ່ໄດ້ລົງຄລິບເດ້ ລົງຄລິບທຸກເວລາເລີຍເນາະ. ມື້ໜຶ່ງຢ່າງໜ້ອຍບ່າວເພັດໃຫ້ໄດ້ຄລິບຍາວນີ້ຄລິບໜຶ່ງກໍພໍແລ້ວເນາະ ເພາະວ່າຍາກທຸກຄົນ. ເວລາຖ່າຍນີ້ເຮົາກໍຖ່າຍໄດ້ຢູ່ ແຕ່ວ່າຕັດຕໍ່ນີ້ມັນຍາກເນາະ ກໍເລີຍແບບວ່າໃຫ້ໄດ້ມື້ໜຶ່ງຄລິບຍາວນີ້ໃຫ້ໄດ້ຄລິບໜຶ່ງກໍພໍ ແລ້ວກໍຄລິບສົດສອງຄລິບນີ້ເນາະ. ອັນນີ້ກໍກຳລັງເດີນທາງຂຶ້ນພູແລ້ວທຸກຄົນ. ເບິ່ງ ມື້ນີ້ບ່າວເພັດໄປເບິດມື້ແລ້ວເດ້ ບໍ່ໄດ້ຕັດຕໍ່ຄລິບເລີຍ ໄປເບິດມື້ມື້ນີ້ເນາະ. ເອົາ ບ່າວເພັດກະກຳລັງເດີນທາງ ຂໍໃຫ້ເດີນທາງປອດໄພທຸກຄົນ. ເບິ່ງເສັ້ນທາງນີ້ ຍ່າງໄປຂຶ້ນພູໄດ້ຈັກໜ້ອຍ ເຫັນວ່າທາງມັນເລິກຈັກໜ້ອຍ ຮອດ ບ່າວເພັດໄປຮອດແລ້ວກະຖ່າຍໃຫ້ເຫັນ. ຕອນນີ້ກະທຳມະດາຢູ່ ທາງພໍຍ່າງພໍໄປເນາະ. ເບິ່ງນີ້ ທາງຂຶ້ນພູແລ້ວທຸກຄົນ. ໂອ້ຍ ເສັ້ນທາງນີ້ກໍໄດ້ ນີ້ຄືວ່າທຳມະຊາດພູຜາປ່າດົງ. ບ່າວເພັດກໍໄປໄກເຕີບໂພດບັດນີ້ເນາະ. ບໍ່ແມ່ນວ່າໄດ້ເຫັນບ້ານ ບໍ່ແມ່ນເດ້ ບໍ່ໄດ້ເຫັນບ້ານເລີຍ ພູໂຕນີ້ເນາະ ມັນໄກເດ້ທຸກຄົນເນາະ. ນີ້ໆ ເບິ່ງເສັ້ນທາງຊີວິດ ໃຊ້ຊີວິດມັນບໍ່ໄດ້ງ່າຍທຸກຄົນ. ຢູ່ບ້ານນອກບ້ານນານີ້ ຂີ່ລົດຫຼືຍ່າງນີ້ກໍເຫັນບໍ່ ແຕ່ວ່າມັນເຈື່ອນດິນເນາະ ມັນເປັນແບບວ່າຕາພັງຂີ້ດິນ ມັນເຈື່ອນເສັ້ນທາງເຮົານີ້. ໂອ້ ທຸກຄົນເອີຍ ຄັນເຮົາຕົກໄປນີ້ ເຮົາຂີ່ລົດກະອັນຕະລາຍແນ່ເນາະ. ອັນນີ້ກໍເຮົາຍ່າງກໍຄືກັນ ຍ່າງກໍໄຄແນ່. ນີ້ ຢູ່ນີ້ກໍຄືກັນນີ້ ມັນເຈື່ອນຂີ້ດິນ ແລ້ວຂີ້ດິນແບບວ່າມັນເລິກ ແລ້ວກໍເປັນຕາພັງຂີ້ດິນນີ້ເບິ່ງ ແລ້ວກໍມີກ້ອນຫີນໃຫຍ່ໆຢູ່ຕາພັງຂີ້ດິນນີ້ເບິ່ງ ກ້ອນຫີນເບິ່ງທຸກຄົນນີ້. ເຮົາຊິຖ່າຍໃຫ້ເບິ່ງ ຢູ່ໃສກ້ອນຫີນນີ້ ນີ້ໆ ຢູ່ລຸ່ມນີ້ ເຫັນບໍ່ນີ້ ເຫັນບໍ່ ເຫັນບໍ່? ຖ້າເຮົາຕົກຢູ່ນີ້ອັນຕະລາຍມາກໆເລີຍນະຄັບ. ນີ້ເຫັນ ໂອ້ຍ ທຸກຄົນ ເສັ້ນທາງຊີວິດນີ້ມັນບໍ່ໄດ້ງ່າຍເນາະ ບ່າວເພັດໄປບ່າວເພັດມານີ້. ຈັ່ງໃດກໍອົດເອົາເນາະ ເພາະວ່າເຮົາກໍອາຊີບແບບນີ້ແຫຼະທຸກຄົນ. ໂອ້ ເສັ້ນທາງເຮົາຍ່າງໄປຍ່າງມາ ໂກຍນ້ຳໂກຍເຂົ້າ ກໍແບບນີ້ແຫຼະເສັ້ນທາງເຮົາເນາະທຸກຄົນ. ຕອນບ່າວເພັດຢູ່ພູນັ້ນ ບ່າວເພັດກໍບໍ່ໄດ້ເປີດຊ່ອງ. ຖ້າບ່າວເພັດເປີດຊ່ອງນີ້ກໍຄືຊິເວົ້າແບບສຸກໃຈຫຼາຍເດ້ ເພາະຕອນນັ້ນກໍຢູ່ພູຜາປ່າດົງແບບນີ້ແຫຼະ ເຫັນບໍ່ ທຳມະຊາດບ້ານຂ້ອຍ. ອັນນີ້ກໍຍັງພູແບບວ່າໄກເຕີບ ບ້ານກໍບໍ່ໄດ້ໄກເຕີບປານໃດດອກ. ຕອນພູທີ່ບ່າວເພັດຢູ່ນະ ພຸ້ນກາຍພູໂຕນີ້ອີກ. ຖ້າໄປຮອດບ່ອນນັ້ນກໍບໍ່ຢາກເມືອບ້ານອີກ ມັນໄກເຕີບເກີນເນາະ. ເພາະວ່າມີເວລາຍ່າງໄປນີ້ປະມານ 2 ຊົ່ວໂມງປາຍເດ້ ຈັ່ງຮອດບ່ອນທີ່ບ່າວເພັດເຮັດໄຮ່. ເພາະວ່າມັນໃຊ້ຊີວິດຢູ່ພູຜາປ່າດົງ ຕາມທຳມະຊາດບ້ານເຮົາ ເຮົາກໍເປັນຄົນທຸກຄົນຍາກທຸກຄົນເນາະ. ເບິ່ງພຸ້ນ ນີ້ຄືວ່າເສັ້ນທາງໄປຢູ່ພູທີ່ບ່າວເພັດເຄີຍເຮັດໄຮ່ນຳພໍ່ແມ່ແຕ່ປີທີ່ຜ່ານມາແຫຼະເນາະ. ອັນນີ້ກໍຄືວ່າເລາະຖ່າຍຄລິບທຳມະຊາດບ້ານເຮົາເອງນີ້ແຫຼະທຸກຄົນເອີຍ. ໃຊ້ຊີວິດຕັ້ງແຕ່ເຂົ້າໃຈຕົວເອງ ແລະ ບໍ່ເຄີຍໃຊ້ຊີວິດຫຼູຫຼາຄືເຂົາເລີຍ. ແບບນີ້ແຫຼະ ບ່າວເພັດກໍໃຊ້ຊີວິດທຳມະຊາດ ຫາກິນ ແບບວ່າໄປທ່ຽວບໍ ຫຼື ໄປນັ້ນໄປນີ້ ກໍບໍ່ເຄີຍໄປແບບສຸກສະບາຍຄືເຂົາ ບໍ່ເຄີຍໄປເຮັດວຽກເຮັດງານຕ່າງບ້ານຕ່າງເມືອງເນາະ ເພາະວ່າຢູ່ບ້ານນອກບ້ານນາ. ອັນນີ້ກໍຄືວ່າທຳມະຊາດຫ້ວຍນ້ຳ ເຫັນບໍ່ທຸກຄົນ ທຳມະຊາດບ້ານຂ້ອຍເອງນີ້. ໂອ້ຍ ທຸກຄົນເອີຍ ອັນນີ້ຄືວ່ານ້ຳຫ້ວຍເນາະ ນ້ຳໃສໆ ສວຍ ນີ້ເບິ່ງນ້ຳງາມເລີຍເນາະ ມ່ວນຫຼາຍ ນ້ຳໃສໆ ເຢັນສະບາຍເດ້ທຸກຄົນເນາະ. ເບິ່ງນີ້ ໂອ້ຍ ສຸດຍອດແລ້ວ ເປັນຕາມ່ວນຫຼາຍ. ຄັນບ່າວເພັດກໍໄປຮອດຈຸດທີ່ບ່າວເພັດເຮັດໄຮ່ທີ່ຜ່ານມານີ້ ຄືຊິມ່ວນຫຼາຍ ເບິ່ງເສັ້ນທາງນີ້. ແຕ່ວ່າຕອນນີ້ບ່າວເພັດກໍໄປໄກເຕີບແລ້ວຈາກບ້ານເນາະ ແຕ່ວ່າກໍບໍ່ໄດ້ໄປຮອດເຖິງທີ່ບ່າວເພັດເຮັດໄຮ່ເຮັດສວນນຳພໍ່ແມ່ທີ່ຜ່ານມາດອກເນາະ ເພາະວ່າບ່ອນນັ້ນກໍມັນໃຊ້ເວລາ ໂອ້ຍ ຄັນໄປກໍຈົນເມື່ອຍທຸກຄົນ ຈັ່ງຮອດໄດ໋ເນາະ. ບ່າວເພັດໄປຄົນດຽວກໍເປັນຕາຢ້ານແດ່ຢູ່ບ່ອນນັ້ນເນາະ ເຄີຍເຮັດໄຮ່ເຮັດສວນ ເພາະມັນໄກເຕີບທຸກຄົນ. ເວລາບ່າວເພັດຂຶ້ນໄປຮອດບ່ອນໂຕບ່າວເພັດເຮັດນະ ກະໃຊ້ເວລາດົນ ແລ້ວກະຕ້ອງມີໝູ່ໄປນຳເດ້ ຢ້ານເນາະ ເພາະວ່າຊ່ວງນີ້ກະໝູ່ບ້ານເຮົາ ພີ່ນ້ອງເຮົາກະບໍ່ໄດ້ຢູ່ພູຜາແລ້ວ ຮອດເວລາເມືອບ້ານເຮົາເອງເນາະ ຮອດເວລາກິນຮີດກິນຄອງກິນງະເນາະ ແລ້ວກິນຮີດກິນຄອງກິນງະກະເລີ່ມເນາະ ອັນນີ້ເດືອນ 1 ແລ້ວ ກຳລັງຊິກຽມແຫຼະ ເພິ່ນວ່າ ກຽມແບບວ່າເພິ່ນເຮັດໄຮ່ຕໍ່ເນາະ. ແຕ່ຕອນນີ້ເບິ່ງ ອັນນີ້ກໍນາພີ່ນ້ອງເຮົາເດ້ທຸກຄົນເນາະ ເຂົາເຮັດຢູ່ພູເດ້ ບໍ່ແມ່ນຢູ່ບ້ານເນາະທຸກຄົນເນາະ. ນີ້ກໍແມ່ນວ່າບໍ່ຫຼາຍດອກນານີ້ ມີແຕ່ສາມສີ່ຄັນເອງນີ້ແຫຼະເນາະ ເຂົາເຮັດປະຢູ່ນີ້ແຫຼະ ໄກເຕີບກັບບ້ານເນາະ. ໂອ້ຍ ທຸກຄົນ ສ່ວນຫຼາຍເຂົາບໍ່ໄດ້ເຮັດນານີ້ເນາະ ເພາະວ່າມັນໄກ ແລ້ວກໍນາບໍ່ຫຼາຍ. ດຽວນີ້ບ່າວເພັດກໍໄປໄຖຢູ່ໄຮ່ພີ່ນ້ອງເຮັດນານີ້ແຫຼະ ຕິດກັບນາໃນໄຮ່ໂຕນີ້ ເບິ່ງ ແນມຢູ່ໃສກໍເຫັນເບິດນີ້ ມັນມ່ວນຫຼາຍ. ພຸ້ນບ້ານບ່າວເພັດໄກພຸ້ນແຫຼະ ໄກເຕີບ ແນມບໍ່ເຫັນເລີຍຕອນນີ້ເນາະ. ໄປໄກເຕີບຄົນດຽວນີ້ ແນມບໍ່ເຫັນບ້ານຕົວເອງເລີຍ. ເບິ່ງນີ້ ກາຍພູໂຕນີ້ພຸ້ນ ບ້ານບ່າວເພັດກະແນມບໍ່ເຫັນທຸກຄົນ. ເບິ່ງທຳມະຊາດບ້ານຂ້ອຍນີ້ ເຮັດໄຮ່ເຮັດສວນ ແບບວ່າຄົນທຸກຄົນຍາກແບບນີ້ແຫຼະເຮົາເນາະ ໃຊ້ຊີວິດກະມັນບໍ່ໄດ້ງ່າຍທຸກຄົນເອີຍເນາະ. ເບິ່ງນີ້ ທຳມະຊາດບ້ານເຮົາ ວ່າຖ່າຍກໍບໍ່ໄດ້ເຫັນບ້ານຕົວເອງເລີຍ ໄປໄກເຕີບມື້ນີ້ກໍໄດ້ເນາະ. ໂອ້ຍ ທຸກຄົນເອີຍ ເວລາເຮົາໄດ້ນ້ຳໄດ້ເຂົ້ານີ້ ເວລາເຮົາເອົາເມືອນີ້ ມັນໂກຍເອົາໄດ້ທຸກຄົນເນາະ ບໍ່ໄດ້ມີລົດໃສ່ໄດ້. ຂະໜາດທາງໄຮ່ທາງຢູ່ພູຜາປ່າດົງກໍຍັງໂກຍເອົາ. ໂອ້ຍ ລຳບາກຫຼາຍແນ່ ເຮົາຢູ່ບ້ານນອກບ້ານນາ ຊົນເຜົ່າມັງກອງເຮົານີ້ເນາະ. ເບິ່ງທຳມະຊາດບ້ານເຮົາ ພູຜາປ່າດົງມ່ວນຫຼາຍເດ້ທຸກຄົນເນາະ. ນີ້ເຫັນບໍ່? ໂອ້ ສຸດຍອດ ສຸດຍອດ. ໃຊ້ຊີວິດແບບວ່າມັນທຸກມັນຍາກແບບນີ້ແຫຼະທຸກຄົນ. ປາໂທ້ ໄກເຕີບບ້ານຂ້ອຍ. ມື້ນີ້ບ່າວເພັດໄປເທໄປວ່າເດ້ເນາະທຸກຄົນເນາະ. ຢ່າລືມກຳລັງໃຈໃຫ້ບ່າວເພັດເດີ. ເຫັນບ່າວເພັດຖ່າຍຄລິບແບບວ່າເມື່ອຍແດ່ເນາະ ເບິ່ງຂຶ້ນພູແດ່ ຖ່າຍຄລິບທຳມະຊາດບ້ານເຮົາ ມັນບໍ່ໄດ້ງ່າຍໃດ ເພື່ອຊິໄດ້ຄລິບໂຕນີ້ເນາະທຸກຄົນເນາະ. ເພາະວ່າມັນຕ້ອງໃຊ້ເວລາຍ່າງໄປຍ່າງມາເນາະ ຖ່າຍຄລິບແບບວ່າຕັດຕໍ່ແດ່. ໂອ້ຍ ທຸກຄົນ ແດດແດ່ ຂໍໃຫ້ເປັນກຳລັງໃຈໃຫ້ເນາະ. ນີ້ກໍເບິ່ງພູຜາປ່າດົງບ້ານຂ້ອຍເອງ ສວຍງາມທຳມະຊາດໄດ໋ເນາະ. ເຮົາຢູ່ປ່ານີ້ກໍບໍ່ໄດ້ວຸ່ນວາຍກັບຜູ້ໃດເນາະ ກໍຄືຢູ່ບ້ານເຮົາເດ້. ຢູ່ບ້ານເຮົາມັນມີຫຼາຍແນວ ເບິ່ງຄລິບແບບວ່າທຳມະຊາດບ້ານຂ້ອຍເອງເນາະ. ຢ່າລືມກຳລັງໃຈໃຫ້ບ່າວເພັດເດີ. ບ່າວເພັດກະເມື່ອຍຫຼາຍໄດ໋ ຖ່າຍຄລິບເນາະທຸກຄົນເນາະ. ຂຶ້ນພູນີ້ຂຶ້ນຄົນດຽວເນາະ ໂກຍນ້ຳໂກຍເຂົ້າ ຫິວນ້ຳຫິວເຂົ້າກະກິນ ບໍ່ຫິວກະບໍ່ກິນເນາະ ມີຄວາມສຸກຄົນດຽວເນາະ. ເອົາ ຕອນນີ້ບ່າວເພັດກະຖ່າຍຕົວເອງແລ້ວ ເບິ່ງທຸກຄົນ ໃຫ້ເຫັນວ່າບ່າວເພັດຢູ່ໄຮ່ພີ່ນ້ອງນີ້ເນາະ. ເຫັນບໍ່? ບ່າວເພັດກະແບບວ່າໄປຖ່າຍຄລິບຢູ່ປ່າດົງໄດ໋ເນາະ ຕອນນີ້. ເອົາ ຢ່າລືມ ບ່າວເພັດກະຂໍໃຫ້ FC ມີນ້ຳໃຈເນາະ. ບ່າວເພັດຂໍຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວເພັດ ຫາກະເປີດໃໝ່ທຸກຄົນ ຕັ້ງໃໝ່ເນາະ. ບ່າວເພັດກະເປັນຄົນບໍ່ດັງເນາະ ຂໍໃຫ້ມີຄົນຜູ້ຕິດຕາມຫຼາຍໆເດີ. ຄລິບນີ້ກໍຊິຈົບປະມານນີ້ກ່ອນທຸກຄົນ. ເຈີກັນຄລິບໜ້າ. ຂອບໃຈທີ່ຮັບຊົມຮັບຟັງ ຂອບໃຈທີ່ຮັບຊົມຮັບຟັງແຕ່ຕົ້ນຈົນຈົບເນາະ. ບາຍບາຍ ເຈີກັນໃໝ່ຄລິບໜ້າທຸກຄົນ.